ຂ້າພະເຈົ້າເນາະ ເກີດຢູ່ໃນຄອບຄົວທີ່ຍາກຈົນ ບ້ານນອກເນາະ ເປັນເດັກນ້ອຍບ້ານນອກຄົນໜຶ່ງ ແຕ່ສິ່ງໜຶ່ງທີ່ຂ້າພະເຈົ້າມີຄືຄວາມຝັນ, ຄວາມຫວັງ ແລະ ຄວາມຮັກ. ຕັ້ງແຕ່ອາຍຸ 15 ປີ ກະມີໂອກາດໄດ້ອອກແຂ່ງຕ່າງປະເທດ ສະເພາະໃນເອເຊຍຂອງເຮົານີ້ແຫຼະ. ມີຫຼາຍສິ່ງຫຼາຍຢ່າງເນາະ ທີ່ເຮັດໃຫ້ເປັນອຸປະສັກຂອງຂ້າພະເຈົ້າ, ຫຸ່ນຮອຍຂອງຂ້າພະເຈົ້າ, ຕົນໂຕຂອງຂ້າພະເຈົ້າເປັນໂຕນ້ອຍຫຼາຍ. ມີຄົນເວົ້າໃສ່ເຮົາແບບວ່າ ເປັນທີມຊາດຫຼິ້ນບູນໄດ້ສ່ຳນີ້ບໍ? ບາງທີກໍທໍ້ ທໍ້ຈົນຢາກເຊົາຫຼິ້ນຮອດບູນພຸ້ນແຫຼະ ແບບເມື່ອຍທໍ້ອີ່ຫຼີ ບໍ່ຢາກຫຼິ້ນແລ້ວ ເຊົາ ບໍ່ຢາກເອົາແລ້ວ ປະມານນີ້. ຈົນບາງເທື່ອເຮັດໃຫ້ຂ້າພະເຈົ້າຖາມຕົວເອງເນາະ ຫຼາຍໆເທື່ອວ່າ ຂ້າພະເຈົ້າຊິໄປຕໍ່ບໍ່? ຂ້າພະເຈົ້າຊິໄຫວບໍ່? ເຮັດໃນສິ່ງທີ່ເຮົາຮັກ. How do you feel? Today is very good. Very good? Yeah. In UK game. ກຳລັງໃຈຄືສິ່ງທີ່ສຳຄັນທີ່ສຸດ ເມື່ອຊີວິດຄືການແຂ່ງຂັນ ທັງເສັ້ນທາງທີ່ນຳເຮົາໄປສູ່ໄຊຊະນະ ຈຸດມຸ່ງໝາຍທີ່ເຮົາໃຝ່ຝັນ. ເຖິງຢາດເຫື່ອຈະເສຍໄປ ເມື່ອຍລ້າໝົດແຮງ ເຖິງອຸປະສັກທີ່ຍິ່ງໃຫຍ່ ບໍ່ທໍ້ເຂັ້ມແຂງ ຈະສູ້ຕໍ່ໄປໄຫວບໍ່ ຈະລຸກຂຶ້ນຢືນໄດ້ບໍ່ ເມື່ອໄດ້ມີລົມຫາຍໃຈ ເຈົ້າຈົ່ງສູ້ຕໍ່ໄປ ຈະສູ້ເພື່ອຝັນໄດ້ບໍ່ ໄປເຖິງເສັ້ນໄຊໄດ້ບໍ່ ບໍ່ວ່າຈະຍາກພຽງໃດ ເຈົ້າຈົ່ງສູ້ດ້ວຍຫົວໃຈ ກຳລັງໃຈຍັງມີຢູ່. ຄວາມພູມໃຈທີ່ໄດ້ໃຫ້ທຸກສິ່ງກັບມັນ ຄວາມຊົງຈຳທີ່ຄວນເກັບໄວ້. ຄວາມເຂົ້າໃຈ ບໍ່ວ່າຈະພ່າຍແພ້ ຫຼື ຊະນະ ຄວາມສຳເລັດມັນຢູ່ທີ່ໃຈ. ເຖິງຢາດເຫື່ອຈະເສຍໄປ ເມື່ອຍລ້າໝົດແຮງ ເຖິງອຸປະສັກຈະຍິ່ງໃຫຍ່ ບໍ່ທໍ້ເຂັ້ມແຂງ ຈະສູ້ຕໍ່ໄປໄຫວບໍ່ ຈະລຸກຂຶ້ນຢືນໄດ້ບໍ່ ເມື່ອໄດ້ມີລົມຫາຍໃຈ ເຈົ້າຈົ່ງສູ້ຕໍ່ໄປ ຈະສູ້ເພື່ອຝັນໄດ້ບໍ່ ໄປເຖິງເສັ້ນໄຊໄດ້ບໍ່ ບໍ່ວ່າຈະຍາກພຽງໃດ ເຈົ້າຈົ່ງສູ້ດ້ວຍຫົວໃຈ ກຳລັງໃຈຍັງມີຢູ່. ທີມ U23 ຂອງລາວເຮົາສ້າງປະຫວັດສາດໄດ້ເນາະ ຜ່ານເຂົ້າສູ່ຮອບສອງໃນການແຂ່ງຂັນເຕະບານຊີເກມຄັ້ງທີ 23 ທຸກຄົນຍົກມືໃຫ້ເລີຍ. ຕອນນີ້ເປັນນາທີປະຫວັດສາດເນາະ ເປັນນາທີທີ່ພາກພູມໃຈ. ໄດ້ໜຶ່ງ ສຸຂະພອນ ໂອ້ຍ 1 ຕໍ່ 1 ວ່າຈັ່ງໃດ ສຸຂະພອນ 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 ແລ້ວກໍຍິງ ແລ້ວກໍເປັນປະຕູທີສອງຂອງທີມຊາດລາວ. ອັນຕໍ່ໄປຢູ່ຕອນນີ້ ທີມຊາດລາວເຮົາໄດ້ບານເປັນທາງດ້ານຄຳແພງ ກວດກັນ ໂອ້ໂຫ ແຕ່ວ່າຍິງບໍ່ຜ່ານ ຊ້ຳວ່າຈັ່ງໃດ ແລ້ວກໍເປັນປະຕູຂຶ້ນນຳຈົນໄດ້ຂອງທີມຊາດລາວ. ຈາກຈັງຫວະນີ້ຖືວ່າການຍິງຂອງທາງສຸຂະພອນ ວົງກຽມຄຳ ສຸຂະພອນວ່າຈັ່ງໃດ ສຸຂະພອນ ຍິງຈັງຫວະເຄາະຍິງ ແລ້ວກໍເປັນປະຕູທີສອງຈົນໄດ້. ພະຍາຍາມທີ່ຈະລຸຍກັບເຂົ້າມາ ແຕ່ບານແລ້ວ ແລ້ວກໍຍິງອັດເຂົ້າໄປ 4 ປະຕູຕໍ່ 1 ແລະເປັນສຸຂະພອນ ແລ້ວກໍເປັນແຮັດທຣິກຈົນໄດ້ຈາກທາງດ້ານຂອງສຸຂະພອນ ວົງກຽມຄຳ. ມີຄວາມພູມໃຈທີ່ວ່າ ເຮົາສາມາດຂຶ້ນໄປຢືນໃນແທ່ນທີໜຶ່ງ ແລ້ວກະສາມາດແນມເຫັນປະຊາຊົນລາວ ເຫັນທຸງຊາດລາວຕັດຂຶ້ນສູ່ຍອດເສົາ. ບໍ່ວ່າຈະຍາກພຽງໃດ ເຈົ້າຈົ່ງ ຄວາມພູມໃຈຂອງຂ້າພະເຈົ້າສູງທີ່ສຸດຄືການໄດ້ຢູ່ໃນທີມຊາດ ຮັບໃຊ້ຊາດຕໍ່ໜ້າປວງຊົນລາວທັງຊາດ.